ຕໍ່ໄປເຊີນທ່ານຟັງບົດຄວາມທີ່ໃສ່ຫົວເລື່ອງວ່າ ເຮັດຫຍັງລົງໄປຕ້ອງໃສ່ໃຈໃນຄວາມຮັບຜິດຊອບ. ທຸກມື້ນີ້ນອກຈາກສັງຄົມຈະໂຈດຂານກັນເລື່ອງບັນຫາລາຄາຄ່ານ້ຳຄ່າໄຟ, ຄ່າຄອງຊີບ, ຖະໜົນຫົນທາງໄປມາ, ລວມທັງການນຳໃຊ້ລົດລາງພາຫະນະຕາມທ້ອງຖະໜົນແລ້ວ, ພັດຍັງມີສິ່ງໜຶ່ງເກີດຂຶ້ນມາໃໝ່, ມັນເກີດຂຶ້ນໃນທ່າມກາງຂອງໂລກທີ່ສີວິໄລ ຫຼື ຫຼາຍຄົນຮູ້ໃນຍຸກ 4.0. ຄວາມສີວິໄລກວ່ານັ້ນພັດເອີ້ນວ່າຍຸກແຫ່ງ AI. ເຖິງມັນຈະເກີດຂຶ້ນໃນຍຸກໃດກໍຕາມ, ແຕ່ມັນສະໝອງ, ການກະທຳ ແລະ ຄວາມຮັບຜິດຊອບຂອງຄົນບາງກຸ່ມບາງຈຳນວນນ້ອຍໜຶ່ງ, ຂໍຢ້ຳວ່າກຸ່ມຄົນຈຳນວນນ້ອຍໜຶ່ງເທົ່ານັ້ນ, ຍັງກັບຄືນສູ່ຍຸກແຫ່ງສະຫະຊີບປະຖົມບູຮານຢູ່ກໍມີ. ໃນຄວາມເປັນຈິງແລ້ວ, ເມື່ອເທັກໂນໂລຊີທີ່ທັນສະໄໝຖືກນຳເຂົ້າມາໃຊ້ແທນອັນເກົ່າ, ແນ່ນອນວ່າສິ່ງທີ່ບໍ່ຈຳເປັນບາງຢ່າງກໍຕ້ອງໄດ້ຖືກຮື້ຖືກຖອນ ຫຼື ສ້ອມແປງບູລະນະໃຫ້ເຂົ້າກັບອັນໃໝ່, ເຂົ້າສູ່ລະບົບທີ່ທັນສະໄໝໃນການບໍລິການ, ສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງສັງຄົມໄດ້ຢ່າງວ່ອງໄວທັນໃຈ, ສະດວກສະບາຍ ແລະ ທົ່ວເຖິງ. ເຊິ່ງນັ້ນມັນສະແດງເຖິງຄວາມທັນສະໄໝທາງດ້ານເຕັກນິກໃໝ່ໃນຂົງເຂດວຽກງານນັ້ນໆ. ແຕ່ສິ່ງທີ່ຢາກເວົ້າແມ່ນຄວາມມັກງ່າຍ ແລະ ຂາດຄວາມຮັບຜິດຊອບຂອງພະນັກງານບາງຄົນຂອງບາງໜ່ວຍງານທີ່ລົງເຮັດວຽກໃນການແກ້ໄຂຄວາມຂັດຂ້ອງຂອງຊຸມສາຍ ດ້ວຍການຮື້ຖອນ, ສ້ອມແປງຊຸມສາຍທີ່ຂາດຄວາມຮັບຜິດຊອບ. ຫຼາຍຄົນກໍຄົງເຫັນທີມງານຂອງໜ່ວຍງານສ້ອມແປງແກ້ໄຂຂອງບາງໜ່ວຍງານລົງປະຕິບັດການຮື້ຖອນປ່ຽນແທນຊຸມສາຍຢູ່ຕາມແຄມທາງຫຼາຍເສັ້ນໃນນະຄອນຫຼວງວຽງຈັນ. ພາຍຫຼັງທີ່ເຮັດວຽກງານສຳເລັດແລ້ວ, ກໍພາກັນປັດກົ້ນໜີໄປໄວໆ, ປະໃຫ້ສາຍທີ່ຮື້ຖອນລົງມານັ້ນກອງອາຍະລຸງລັງຢູ່ຕາມທາງຄົນຍ່າງ, ບາງບ່ອນກໍລາມລົງໃສ່ທາງ, ສ້າງຄວາມຫຍຸ້ງຍາກໃຫ້ຜູ້ໃຊ້ລົດໃຊ້ຖະໜົນທີ່ສັນຈອນໄປມາ. ອາດເປັນເຫດພາໃຫ້ເກີດອຸບັດຕິເຫດກໍເປັນໄດ້, ໂດຍຂາດຄວາມຮັບຜິດຊອບໃນການອະນາໄມ, ມັດມ້ຽນໃຫ້ສະອາດງາມຕາ, ທັງໆທີ່ວ່າພາຫະນະກໍມີ, ຫຼື ອາດຄິດວ່າປະຊາຊົນແຖວນັ້ນບໍ ຫຼື ລົດເກັບມ້ຽນຂີ້ເຫຍື້ອບໍຈະມາເກັບ. ການທີ່ຍົກເອົາບັນຫານີ້ຂຶ້ນມາເວົ້າ ບໍ່ໄດ້ມີຈຸດປະສົງໂຄ່ນລົ້ມໂຈມຕີພາກສ່ວນໃດພາກສ່ວນໜຶ່ງດອກ, ເປັນພຽງການແລກປ່ຽນຄວາມຄິດຄວາມເຫັນນຳກັນວ່າມັນສົມຄວນຫຼືບໍ່, ໂດຍຍົກຂຶ້ນມາເພື່ອເປັນບົດຮຽນເທົ່ານັ້ນວ່າ ເຮັດສິ່ງໃດລົງໄປຈົ່ງມີຄວາມຮັບຜິດຊອບບໍ ຈຶ່ງເປັນການດີ. ການທີ່ເຮົານຳໃຊ້ເຕັກນິກທີ່ທັນສະໄໝ, ຄົນ ຫຼື ບຸກຄະລາກອນໃນຂົງເຂດວຽກງານນັ້ນກໍຕ້ອງຈະເລີນ ແລະ ທັນສະໄໝໄປພ້ອມໆກັນ, ນັບທັງດ້ານການປະພຶດການກະທຳທຸກຢ່າງ, ບໍ່ຄວນປ່ອຍປະໃຫ້ສັງຄົມໄດ້ເຫັນພຶດຕິກຳທີ່ຖອຍຫຼັງມັກງ່າຍແບບເດີມໆຄ້າງຢູ່ກັບບຸກຄະລາກອນທີ່ເຮັດວຽກງານເຫຼົ່ານັ້ນອີກເລີຍ. ເຮັດສຳເລັດວຽກງານ ກໍຕ້ອງໄດ້ເກັບມ້ຽນອະນາໄມບ່ອນເຮັດວຽກໃຫ້ສະອາດງາມຕາ. ຈິງຢູ່ແມ່ນວ່າຈຸດນັ້ນຈະແມ່ນຈຸດສາທາລະນະກໍຕາມ, ເມື່ອເຮັດແລ້ວກໍຕ້ອງອະນາໄມໃຫ້ເປີດແປນ, ບໍ່ຄວນປ່ອຍປະໃຫ້ເປັນພາລະຂອງສັງຄົມ. ມັນເຖິງເວລາແລ້ວຫຼືຍັງທີ່ຈະພັດທະນາຕົນເອງໃຫ້ກ້າວໜ້າສີວິໄລໄປຕາມຍຸກສະໄໝ, ເຮັດດ້ວຍຄວາມຮັບຜິດຊອບທີ່ແທ້ຈິງ? ຖ້າຫາກວ່າຍັງມີການປະພຶດປະຕິບັດຕາມມີຕາມເກີດຕໍ່ໄປຄືແນວນີ້, ມັນຈະຕົກເຂົ້າໃນທຳນອງທີ່ວ່າ ຂີ້ຄ້ານມັກງ່າຍ, ຂາດຄວາມຮັບຜິດຊອບຂອງພະນັກງານບາງກຸ່ມບາງຄົນໃນບາງອົງກອນ ແລະ ມັນຈະກາຍເປັນແບບຢ່າງທີ່ບໍ່ດີໃຫ້ສັງຄົມ. ໃນເມື່ອຮູ້ເຮັດກໍຕ້ອງຮູ້ມ້ຽນ, ພາກສ່ວນໃດເປັນຜູ້ເຮັດ, ພາກສ່ວນນັ້ນກໍຄວນໄປອະນາໄມມ້ຽນມັດໃຫ້ສະອາດເປີດແປນ, ເພື່ອຄວາມໜ້າຢູ່ຂອງບ້ານເມືອງ, ປະເທດຊາດພວມພັດທະນາ, ຄົນກໍຕ້ອງພັດທະນາໄປພ້ອມໆກັນ. ເລື່ອງເລັກໆນ້ອຍໆຄືແນວນີ້ ເປັນສິ່ງທີ່ເຮົາສາມາດແກ້ໄຂໄດ້, ຢ່າໃຫ້ສັງຄົມກ່າວປະນາມເຮົາຍ້ອນເລື່ອງເລັກໆນ້ອຍໆຄືແນວນີ້ເຖາະ. ທີ່ທ່ານໄດ້ຟັງຜ່ານໄປນັ້ນ ແມ່ນບົດຄວາມທີ່ໃສ່ຫົວເລື່ອງວ່າ ເຮັດຫຍັງລົງໄປຕ້ອງໃສ່ໃຈໃນຄວາມຮັບຜິດຊອບ. ບົດຄວາມໂດຍ ຜາຕຸງ.